ທ່ານຜູ້ຊົມທີ່ເຄົາລົບ, ໃນທ່າມກາງແຫ່ງການໂສກເສົ້າ ແລະ ເສຍໃຈຢ່າງສຸດຊຶ້ງຂອງພັກ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເວົ້າລວມ, ເວົ້າສະເພາະ ແມ່ນຄອບຄົວພົມວິຫານ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນເຊົ້າ ວັນທີ 12 ສິງຫາ 2026 ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ສະຫາຍ ເຈິນ ເກິມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກ, ລັດ ສາທາລະນະລັດສັງຄົມນິຍົມຫວຽດນາມ, ຕາງໜ້າພັກ, ລັດຖະບານຫວຽດນາມ ກໍຄືປະຊາຊົນຫວຽດນາມ ໄດ້ເດີນທາງມາວາງພວງມາລາ, ເຊັນປຶ້ມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຄັ້ງສຸດທ້າຍ. ໃຫ້ກຽດຕ້ອນຮັບທີ່ສະໜາມບິນສາກົນວັດໄຕ ມີສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍການນຳຂັ້ນສູງຂອງລາວ. ເມື່ອເດີນທາງມາຮອດຫໍປະຊຸມແຫ່ງຊາດ, ເຊິ່ງເປັນສະຖານທີ່ຈັດພິທີຊາປະນະກິດສົບລະດັບຊາດຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ເຈິນ ເກິມຕູ ຕາງໜ້າພັກ, ລັດຖະບານຫວຽດນາມ ກໍຄືປະຊາຊົນຫວຽດນາມ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ໂດຍມີການນຳຂັ້ນສູງຂອງລາວ ແລະ ຄອບຄົວພົມວິຫານໃຫ້ການຕ້ອນຮັບ. ສະຫາຍ ເຈິນ ເກິມຕູ ໄດ້ກ່າວວ່າ ໃນນາມພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ, ພວກຂ້າພະເຈົ້າຂໍສະແດງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ເປັນການສູນເສຍອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນລາວ, ທັງເປັນການສູນເສຍຜູ້ເປັນສະຫາຍ, ເປັນເພື່ອນທີ່ເຄົາລົບຮັກຂອງພັກ, ລັດ ແລະ ປະຊາຊົນຫວຽດນາມ ແລະ ຫວັງຢ່າງຍິ່ງວ່າ ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ຈະຖືໂອກາດອັນໂສກເສົ້ານີ້ ເປັນພະລັງແຫ່ງຄວາມສາມັກຄີອັນຍິ່ງໃຫຍ່ຂອງສອງຊາດ ຫວຽດນາມ-ລາວ ໃນຂັ້ນຕໍ່ໄປຕື່ມອີກ.